ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ທີ່ໄດ້ມີການພົວພັນຮ່ວມມືກັນທາງດ້ານວຽກງານເອກະສານ ນັບແຕ່ປີ 2018 ເປັນຕົ້ນມາ ແລະ ໄດ້ເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນປີ 2021. ເຫັນໄດ້ວ່າທັງສອງຊາດ ລາວ ແລະ ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານນຳກັນຢ່າງບໍ່ຢຸດຢັ້ງ, ເຊິ່ງສະແດງອອກໄດ້ຮຽບຮຽງປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ແລະ ໄດ້ຈັດພິມປຶ້ມອອກສູ່ສັງຄົມແລ້ວ 500 ຫົວ. ທ່ານ ບຸນຍົງ ສີສຸພັນ ຫົວໜ້າກົມເອກະສານແຫ່ງຊາດ ກະຊວງພາຍໃນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ກົມເອກະສານແຫ່ງຊາດ ກະຊວງພາຍໃນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫໍເອກະສານເຂດປົກຄອງຕົນເອງເຜົ່າຈ້ວງກວາງຊີ ສາທາລະນະລັດ ປະຊາຊົນຈີນ ໄດ້ຮ່ວມກັນຈັດວາງສະແດງເອກະສານປະຫວັດສາດ ແລະ ເປີດໂຕປຶ້ມສັກຂີພະຍານປະຫວັດສາດຂອງມິດຕະພາບລາວ-ຈີນ. ສຳລັບປຶ້ມດັ່ງກ່າວທີ່ໄດ້ຈັດພິມຂຶ້ນ ແລະ ນຳມາເປີດໂຕໃນຄັ້ງນີ້ ມີທັງໝົດ 500 ຫົວ, ຊຶ່ງມີເນື້ອໃນສ່ອງແສງເຖິງການພົວພັນຮ່ວມມື ແລະ ຄວາມສາມັກຄີມິດຕະພາບລາວ-ຈີນ ໃນຕົ້ນຊຸມປີ 70 ຂອງສະຕະວັດທີ 20. ສູນກາງພັກຄອມມູນິດຈີນ ໄດ້ໃຫ້ການຊ່ວຍເຫຼືອຮັບເອົາພະນັກງານພັກລັດ ພ້ອມດ້ວຍຄອບຄົວ, ທະຫານ ແລະ ນັກສຶກສາລາວ ເຂົ້າມາປິ່ນປົວຢູ່ໂຮງໝໍຈຽງປິນ ຈົນຫາຍດີເປັນຈຳນວນຫຼາຍ. ປຶ້ມຫົວນີ້ຫັ້ນໄດ້ສະແດງໃຫ້ເຫັນຜົນງານ ແລະ ຜົນສຳເລັດຂອງໂຮງໝໍຈຽງປິນ ຄຸນໝິງຫັ້ນນະ, ໂຮງໝໍຈຽງປິນ ສປ ຈີນຫັ້ນໄດ້ເຄີຍຊ່ວຍເຫຼືອປິ່ນປົວການນຳພັກລັດຂອງເຮົາແຕ່ສະໄໝຕໍ່ສູ້ກູ້ຊາດເນາະ ແລ້ວກໍຈົນມາຮອດສະໄໝອັນປົດປ່ອຍປະເທດຊາດພີ້ແຫຼະ ວ່າຊະ. ນັ້ນ ແລ້ວກໍນັບແຕ່ປົດປ່ອຍປະເທດຊາດມານີ້ກໍຍັງມີໄດ້ປິ່ນປົວຢູ່ຄືເກົ່າ ຈຳນວນໜຶ່ງ. ແລ້ວສະແດງໃຫ້ເຫັນວ່າຢູ່ໃນປຶ້ມນີ້ມັນມີເລື່ອງການຂຽນປະຫວັດຄວາມເປັນມາຂອງການທີ່ໂຮງໝໍຫັ້ນໄດ້ ໂຮງໝໍຈຽງປິນກວາງຊີນີ້ໄດ້ປິ່ນປົວການນຳລາວ ທັງຜູ້ ທັງເປັນການນຳພັກລັດ ກໍຄືເປັນນັກສຶກສາສະໄໝນັ້ນນະ ເພິ່ນໄດ້ໄປປິ່ນປົວຢູ່ຫັ້ນ ເພິ່ນຮັບເອົາໄປປິ່ນປົວ ແລ້ວກໍສ່ວນຫຼາຍກໍແມ່ນຫາຍດີເນາະ ຫາຍດີ. ເຊິ່ງສະແດງອອກຮູບພາບຢູ່ໃນປຶ້ມນີ້ ຄືຊິມີດັ່ງນີ້ເນາະ. ຖືວ່າຢູ່ຮູບພາບນີ້ກໍສະແດງໃຫ້ເຫັນຢູ່ໃນອັນ ມີຮູບພາບຂອງທ່ານໝໍເດ້ເນາະ ຈຳນວນທ່ານໝໍ ຜູ້ທີ່ເພິ່ນໄດ້ປິ່ນປົວອັນການນຳເຮົາແຕ່ກ່ອນຫັ້ນເນາະ ແລ້ວກໍມີບັນດາຜູ້ທີ່ເຄີຍໄປປິ່ນປົວຫັ້ນເນາະ ກໍມີຮູບພາບສະແດງອອກມານີ້ ນີ້ ພວກທີ່ຫາຍດີເດ້ນີ້ນະ ປິ່ນປົວແລ້ວຫາຍດີເນາະ ຖືວ່າຈະມີຮູບພາບຫຼາຍໆອັນຕ່າງໆ ໃນມານີ້. ປຶ້ມດັ່ງກ່າວຖືວ່າສະແດງໃຫ້ເຫັນເຖິງສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານລະຫວ່າງລາວ-ຈີນ, ເຊິ່ງເຫັນໄດ້ວ່າສອງຊາດ ລາວ-ຈີນ ໄດ້ພ້ອມກັນເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານຢ່າງບໍ່ຢຸດຢັ້ງ, ເຊິ່ງໄດ້ກາຍເປັນປັດໄຈສຳຄັນໜຶ່ງທີ່ຕັດສິນຕໍ່ຜົນສຳເລັດ ແລະ ໄຊຊະນະຂອງພາລະກິດປ່ຽນແປງໃໝ່ຢູ່ໃນສອງປະເທດ. ນອກຈາກປຶ້ມດັ່ງກ່າວນີ້ແລ້ວ, ທັງສອງຝ່າຍຍັງໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມຊຸດສອງ ກ່ຽວກັບເສດຖະກິດ, ວັດທະນະທຳ, ສັງຄົມຂອງສອງຝ່າຍ ແລະ ຈະສຳເລັດໃນປີ 2025. ທິດທາງໃນຕໍ່ໜ້າ ພາຍຫຼັງປຶ້ມຫົວນີ້ສຳເລັດແລ້ວນະ ຕໍ່ໄປຈະມີຕື່ມສອງຫົວອີກເນາະ. ຫົວທີສອງນີ້ແມ່ນວ່າຈະໄດ້ເກັບຮູບພາບ ແລ້ວກໍລວບລວມຄຳບັນຍາຍຕ່າງໆ ຄຳເຫັນຕ່າງໆ ເພື່ອລວບລວມກ່ຽວກັບໂຮງຮຽນນ້ອງນ້ອຍອັນ 67 ຫັ້ນ ຢູ່ໜານໜິງ ແຂວງກວາງຊີນີ້ເນາະ ປຶ້ມຫົວໜຶ່ງອີກເນາະ. ພວກເຮົາຈະຮີບຮ້ອນໂຕນີ້ນະ ໃຫ້ມັນແລ້ວໃນປີນີ້ ວ່າຊັ້ນຊະ ຕາມທາງຈີນເພິ່ນຢາກໃຫ້ຮີບຮ້ອນແຫຼະ ເພື່ອວ່າເພິ່ນ ປີ 2026 ນີ້ເພິ່ນຊິສະຫຼຸບມັນຄົບຮອບຫຼາຍປີຫັ້ນແຫຼະ ວ່າຊັ້ນ ຄົບຮອບທີ່ການຮ່ວມມືຫຼາຍປີຂອງຈີນ ຄືຕາງໜ້າທູດກໍໄດ້ເວົ້າມາແລ້ວ. ແລ້ວມື້ນີ້ຫົວທີສອງນີ້ແມ່ນເວົ້າເລື່ອງການຮ່ວມມືທາງດ້ານສັງຄົມ, ເສດຖະກິດ, ວັດທະນະທຳເນາະ ຂອງເຮົາກັບກວາງຊີນີ້ນະ ເພື່ອວ່າໃຫ້ ຜ່ານມາມີຫຍັງແດ່ ທີ່ທາງແຂວງກວາງຊີໄດ້ຊ່ວຍພວກເຮົາທາງດ້ານໃດແດ່, ເສດຖະກິດໄດ້ຊ່ວຍຫຍັງແດ່, ວັດທະນະທຳໄດ້ຊ່ວຍຫຍັງແດ່, ສັງຄົມໄດ້ຊ່ວຍຫຍັງແດ່ນະ, ອັນນີ້ນະ. ສຳລັບປຶ້ມປະຫວັດສາດຂອງມິດຕະພາບລາວ-ຈີນ ຈະຖືກແຈກຢາຍໃຫ້ທົ່ວກະຊວງ, ກົມກອງ ແລະ ທຸກບ່ອນທີ່ໄດ້ກຳນົດໄວ້ ເພື່ອໃຫ້ຄົນໃນສັງຄົມ ຫຼື ຄົນຮຸ່ນໃໝ່ໃຫຍ່ລຸນ ໄດ້ຮັບຮູ້ເຖິງມູນເຊື້ອອັນດີງາມດັ່ງກ່າວ, ເຂົ້າໃຈກ່ຽວກັບມູນເຊື້ອສາມັກຄີມິດຕະພາບ ແລະ ການຮ່ວມມືຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໂດຍຜ່ານຂໍ້ມູນເອກະສານປະຫວັດສາດຂອງສອງຊາດ, ເຊິ່ງໄດ້ກາຍເປັນມໍລະດົກອັນລ້ຳຄ່າ ແລະ ຫາຍາກ, ພ້ອມກັນສືບຕໍ່ປົກປັກຮັກສາສາຍພົວພັນມິດຕະພາບ ແລະ ຄວາມສາມັກຄີທີ່ເປັນມູນເຊື້ອນີ້ໄວ້ໃຫ້ໝັ້ນຄົງ, ແຂງແກ່ນຕະຫຼອດໄປ.